ລາວຖືກເຂົາລານລຸກລ້ຳ ຢຽບຢ່ຳອະທິປະໄຕ. ເຮົາຄົນລາວຢ່າມົວເສີຍດູດາຍ ຈົ່ງຮ່ວມໃຈ. ທີ່ນີ້ຫ້ອງຖະແຫຼງຂ່າວພັກເສລີປະຊາທິປະໄຕລາວ. ສະບາຍດີທ່ານຜູ້ຟັງທີ່ເຄົາລົບທຸກໆທ່ານ. ຂໍເຊີນທ່ານຮັບຟັງຖະແຫຼງການຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ເລື່ອງ ສັນລະເສີນພັກລັດເປີດກວ້າງທົ່ວປະເທດ. ຖະແຫຼງການ ສັນລະເສີນພັກລັດເປີດກວ້າງທົ່ວປະເທດ. ພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ໄດ້ອອກຖະແຫຼງການສະບັບນີ້ ເພື່ອສັນລະເສີນການລິເລີ່ມປະຕິບັດນະໂຍບາຍເປີດກວ້າງທົ່ວປະເທດຂອງພັກລັດ ຕາມທີ່ສາກົນ ແລະ ກຸ່ມພາຄີຮ່ວມ 15 ປະເທດຮຽກຮ້ອງ ເພື່ອເຮັດໃຫ້ມີການໄປຫາມາສູ່ກັນໄດ້ສະດວກສະບາຍ, ທັງເປັນການສ້າງບັນຍາກາດແຫ່ງຄວາມປອງດອງຊາດຄັ້ງຍິ່ງໃຫຍ່ໃນປະຫວັດສາດນີ້ ໃຫ້ເຕັມໄປດ້ວຍຄວາມມ່ວນຊື່ນເບີກບານຂອງປະຊາຊົນລາວທັງຊາດ. ການປະກາດທັບມ້າງອຸປະສັກກີດກັ້ນສິດທິເສລີພາບຂອງປະຊາຊົນ ເປັນຕົ້ນ ການຫຼຸດຜ່ອນຈຳນວນປ້ອມຍາມສະກັດກັ້ນການສັນຈອນໄປມາຂອງປະຊາຊົນໃນນະຄອນວຽງຈັນ ແລະ ຕາມເສັ້ນທາງເໜືອໃຕ້ຕ່າງໆ, ນອກຈາກສ້າງຄວາມສະດວກສະບາຍໃຫ້ແກ່ປະຊາຊົນພົນລະເມືອງແລ້ວ, ຍັງເປັນການເຄົາລົບຕໍ່ສິດທິຂັ້ນພື້ນຖານຂອງປະຊາຊົນໃນການທ່ອງທ່ຽວໄປມາ ຕາມທີ່ລະບຸໄວ້ໃນກົດບັດສະຫະປະຊາຊາດ. ການຫຼຸດຜ່ອນບີບຄັ້ນເອົາເງິນໃຕ້ໂຕະຈາກຜູ້ໂດຍສານເຂົ້າອອກຢູ່ສະໜາມບິນ ແລະ ຈຸດຜ່ານແດນຕ່າງໆ, ນອກຈາກສະແດງໃຫ້ເຫັນວ່າ ສປປ ລາວ ໄດ້ເລີ່ມປະຕິບັດກົດໝາຍຕ້ານການສໍ້ລາດບັງຫຼວງແລ້ວ, ກໍຍັງສ້າງພາບພົດອັນດີງາມໃຫ້ແກ່ພະນັກງານພັກລັດ ສປປ ລາວ ນຳອີກ. ການຫຼຸດຜ່ອນນາບຂູ່ຊອກເລື່ອງໃສ່ຄົນລາວຕ່າງປະເທດທີ່ມາຢ້ຽມຢາມຍາດພີ່ນ້ອງ, ກໍເປັນການສ້າງເງື່ອນໄຂເຮັດໃຫ້ຄວາມຮັກແພງ, ຄວາມຜູກພັນລະຫວ່າງສາຍເລືອດ ມີຄວາມສົດຊື່ນແຈ່ມໃສດີຂຶ້ນ. ປາກົດການປ່ຽນແປງຕ່າງໆເຫຼົ່ານີ້ ກໍເປັນນິມິດໝາຍອັນດີ ຖ້າທຽບໃສ່ 2-3 ເດືອນກ່ອນໜ້ານີ້, ເພາະຜູ້ນຳພັກລັດພາກັນຂຶ້ນເໜືອລົງໃຕ້ ຂົນຂວາຍປະຊາຊົນໃຫ້ເຊື່ອໝັ້ນອຸດົມການສັງຄົມນິຍົມ. ແຕ່ໃດໆກໍຕາມ, ພະນັກງານພັກລັດຕ້ອງຍຸຕິພຶດຕິກຳສໍ້ສົນປະຊາຊົນນັ້ນຢ່າງສິ້ນເຊີງ, ຈຶ່ງຈະເຮັດໃຫ້ຄວາມເຂົ້າອົກເຂົ້າໃຈຊຶ່ງກັນແລະກັນດີຂຶ້ນ, ເຮັດໃຫ້ການໄປຫາມາສູ່ຂອງປະຊາຊົນມີຄວາມສະດວກສະບາຍ, ທັງເປັນການສ້າງໂອກາດໃຫ້ປະຊາຊົນຢູ່ພາຍໃນປະເທດນັ້ນໄດ້ຊາບຊຶ້ງເຖິງຄຸນຄ່າຂອງຊີວິດທີ່ມີອິດສະຫຼະພາບຢູ່ໃນສັງຄົມມະນຸດນັ້ນເປັນໜ້າປະທັບໃຈ. ນອກຈາກເປີດກວ້າງໃນທົ່ວປະເທດແລ້ວ, ພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ຂໍຮຽກຮ້ອງມາຍັງພັກລັດຖະບານ ສປປ ລາວ ຈົ່ງໄດ້ເປີດກວ້າງການເຂົ້າປະເທດຂອງຄົນລາວ ໂດຍບໍ່ຕ້ອງມີວີຊາ ແລະ ຢູ່ໄດ້ຕາມໃຈ. ພັກລັດຕ້ອງຍົກເລີກໂຄງການລົງໂທດກ່າວຫາກັນທາງການເມືອງ ຕໍ່ຄົນລາວຢູ່ໃນ ແລະ ນອກປະເທດ. ເພາະມັນເປັນອຸປະສັກກີດກັ້ນນ້ຳໃຈຂອງຄວາມເປັນຊາດເອກະລາດປະຊາທິປະໄຕ ແລະ ເປັນສັດຕູຂອງການພັດທະນາປະເທດບໍ່ໃຫ້ມີຄວາມຈະເລີນສີວິໄລໄດ້ນັ້ນເອງ. ປະຊາຊົນມີໄຊ, ເສລີປະຊາທິປະໄຕອົງອາດ, ຊາດລາວຈົ່ງຈະເລີນ. ຂໍຂອບໃຈ. ທີ່ທ່ານໄດ້ຮັບຟັງຈົບລົງໄປແລ້ວນັ້ນແມ່ນຖະແຫຼງການຂອງທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ເລື່ອງ ສັນລະເສີນພັກລັດເປີດກວ້າງທົ່ວປະເທດ. ການທີ່ພັກເສລີປະຊາທິປະໄຕລາວໄດ້ທຳການຕໍ່ສູ້ມາຕັ້ງແຕ່ປີ 1984 ນັ້ນ ກໍເພື່ອການເຕົ້າໂຮມລາວ ແລະ ໃຫ້ປະຊາຊົນມີສິດທິເສລີພາບ, ບໍ່ແມ່ນການມ້າງຊາດ. ສະນັ້ນຈຶ່ງເລືອກເອົາແຕ່ເຫດຜົນທີ່ຈະໃຫ້ປະໂຫຍດມາປະຕິບັດ ໃນເມື່ອເຮົາມີທາງເລືອກທີ່ດີກວ່າ. ເລື່ອງຂອງຄວາມຄຽດແຄ້ນນັ້ນ ມັນກໍມີບ່ອນຂອງມັນ, ຈະກະທຳອັນໃດ ມັນກໍຕ້ອງມີກາລະ ແລະ ເທສະຂອງມັນ. ບໍ່ໝາຍຄວາມວ່າເຮົາລືມຕົວ, ແຕ່ດຽວນີ້ຈຳເປັນຄົນລາວເຮົາຈະຕ້ອງເລືອກວິທີການທີ່ບໍ່ທຳໃຫ້ເກີດມີການເສຍຫາຍຫຼາຍຈົນເກີນໄປກ່ອນ. ເພື່ອຄວາມຄົງຢູ່ຂອງຊາດ, ຂໍໃຫ້ທຸກທ່ານຈົ່ງພິຈາລະນາ. ສຳລັບວັນນີ້ເຮົາຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ຂໍຄວາມສຸກສະບາຍດີຈົ່ງມີແກ່ທຸກໆທ່ານ. ສະບາຍດີ. ລືມຄວາມຫຼົງຜິດທີ່ເຮົາເຄີຍສ້າງ ແຈ້ງດີແຈ້ງເດັ່ນ ນັ້ນເຫັນເປັນພຽງອະບາຍ ລືມຄວາມກົດດັນ.